ສະບາຍດີເນາະ. ມື້ນີ້ອອກມາສົ່ງທີມງານໃນມື້ນີ້ນະ ທີມງານຂຶ້ນພູໄປນອນ ທີມງານນະ ແຕ່ວ່າເຮົາບໍ່ໄດ້ໄປນອນເນາະ ພໍດີຄາວຽກຄາງານ ມື້ອື່ນເຊົ້າຈັ່ງຊິນຳເຂົາເຈົ້າໄປ ມາສົ່ງເຂົາຢູ່ແຄມປ່ານີ້. ເປົ້າໝາຍເຂົາເຈົ້າຊິໄປເບິ່ງກໍໝາກຕາວ ແລະກໍຕົ້ນໝາກຫາດເດ້. ໝາກຫາດທີ່ທີມງານນີ້ເຫັນທິດແລ້ວນີ້ ວ່າເຫັນຮອຍເຫງັນເຫັນຫຍັງມາກິນຫຼາຍ ສັດໃຫຍ່ມາກິນຫຼາຍຢູ່ ແຕ່ກໍຮອກເຂົ້າຫຼາຍຢູ່ເນາະ. ມາເບິ່ງຕົວຈິງ ມື້ອື່ນບາງເທື່ອເຮົາກໍຊິນຳໄປທາງນັ້ນ ຄັນວ່າມີຕົ້ນໝາກໄມ້ ຄັນບໍ່ມີເຮົາກໍຊິໄປເລາະທາງອື່ນເນາະ. ມາທ່າເຮືອເນາະ ສົ່ງເຂົາເຈົ້າກັບລະ ເຂົາເຈົ້າຂຶ້ນພູຮຽບຮ້ອຍລະ. ເນີ້ຍ ທີມງານທີ່ຕັດຕົ້ນໄມ້ຫຼາຍໆເນາະ ເຂົາມາເອົາເຄືອປ່ານນີ້. ຕົ້ນມັນຂຶ້ນເຄືອໃຫຍ່ໆເນາະ ເຂົາຈະຕັດເອົາ ເພາະວ່າເຕັມເຮືອນີ້ກໍສົມຄວນເນາະ ໄດ້ຫຼາຍລ້ານຢູ່ເດ້. ໃຈແທ້ກໍຢາກໄປນອນນຳທີມງານເນາະ ຢາກໄປເລາະການເລາະຫຍັງເຕັມທີ່ ແຕ່ຕື່ນເຊົ້າກໍສ່ອງຫິ້ງຮອກຫຍັງແຕ່ເຊົ້າເລີຍ ກໍຄືຊິມ່ວນ. ກະຢ່າເນາະ ມື້ອື່ນເຮົາຈຶ່ງນຳໄປ. ບາງເທື່ອກໍຊິເອົາລົດຈັກໃສ່ເຮືອໄປເລີຍ ແຕ່ວ່າບໍ່ຮູ້ວ່າຜູ້ດຽວມື້ອື່ນຊິເອົາຂຶ້ນແດ່ບໍ່ ກໍເບິ່ງຕົວຈິງເນາະ. ເອົາຂຶ້ນບໍ່ໄດ້ກໍຊິຍ່າງຂຶ້ນພູຄືເກົ່າເນາະ ເມື່ອຍກໍຢ່າ ໃຈມັກເນາະ ເຮັດໃດກໍຢາກຂຶ້ນ. ໂອເຄ ກັບກ່ອນບັດນີ້ນະ ກັບມື້ອື່ນຄ່ອຍວ່າກັນໃໝ່ ຊິໝານຫຼືບໍ່ໝານກໍເບິ່ງນຳກັນມື້ອື່ນເນາະ. ເທື່ອທີມງານເລາະເຫັນຕົ້ນໝາກໄມ້ ເຮົາກໍຊິ ຜູ້ນີ້ຫາເຂົາເຈົ້າຕອນເຊົ້າຫັ້ນ ຄັນມີຕົ້ນໝາກໃດນັ່ງ ເຂົາກໍຊິໄປຫາເຂົາເຈົ້າເລີຍ. ຄັນບໍ່ມີກໍຊິມ້ວຍເລາະຄືເກົ່າຄືມື້ນັ້ນເນາະ ເລາະໄປເລາະມາ ມັນໜ້າຈະໄດ້ຍິງຢູ່. ນຳມາຫາທີມງານແລ້ວເນາະ ກໍມາແຕ່ເຊົ້າໆພຸ້ນລະ ມາແຕ່ 4 ໂມງເນາະ ມາຮອດນີ້ກໍ 6 ໂມງ. ດຽວນີ້ເຮົາຍ່າງມາປາກຂີແລ້ວດຽວນີ້ນະ. ຜູ້ນີ້ຫາທີມງານກໍບໍ່ມີໃຜໝານ ໄດ້ຜູ້ລະໂຕສອງໂຕໜຶ່ງ. ໄປດັກຕົງເຫງັນກໍເຫງັນບໍ່ມາເນາະ ໝາກມັນໝົດລະ ໝາກສຸກມັນໝົດລະ ເຫຼືອແຕ່ໝາກດິບ. ເຮົາມາດັກປາກຂີເນາະ ຢູ່ບ່ອນໃກ້ໆ ບ່ອນເຮົາຍິງຄລິບແລ້ວນີ້ເນາະ. ເອົາຊິສວຍ ຈຶ່ງເລາະໄປທາງໃໝ່ເນາະ ຊິເລາະໄປເລາະມາແຖວນີ້ແຫຼະເນາະ. ໂອເຄເນາະ ຕິດຕາມນຳກັນວ່າເຊົ້ານີ້ຊິໄດ້ຍິງຈັກໂຕ. ເລາະຈົນເມື່ອຍເນາະ ປາກຂີກະ ເຫັນກະໄນໂຕໜຶ່ງບໍ່ທັນຍິງຊ້ຳ ແລ້ວເຫັນຝູງລິງຝູງໜຶ່ງເນາະ ມາເນາະ ປະມານ 20 ປາຍໂຕແຫຼະ ຝູງລິງພວກນັ້ນ ມັນມາກິນໝາກຂີ. ກໍເລີຍເນາະ ກໍເລີຍຍິງເອົາຕົວໜຶ່ງ. ຂໍໂທດຂໍອະໄພນຳເດີ ຜູ້ໃດບໍ່ກິນລິງ ແຕ່ກະເຮົາເລືອກຍິງຢູ່ເນາະ ເຮົາເລືອກຍິງເອົາໂຕອັນປານກາງຢູ່ ກໍບໍ່ເຖິງເອົາໂຕນ້ອຍໂຕຫຍັງເນາະ ເພາະວ່າຫຼາຍຢູ່ ນີ້ນະ. ລິງລຸ້ນນີ້ເປັນລິງລຸ້ນນ້ອຍເນາະ ບໍ່ໃຫຍ່ປານໃດ. ມັນຫຼາຍໂຕເນາະ ກໍເລີຍຍິງເອົາເລີຍ. ໂອ້ ຮ້ອນ. ເອົາແນວເອົາອູດຍຸງໄວ້ ຫ້ອຍໄວ້ທາງໂຄນເນາະ. ດຽວຊິເລາະຍິງຕໍ່ກ່ອນເນາະ ເອົາສວຍໆ ແລ້ວຈຶ່ງຊິໄປຊອກຫາຕົ້ນໝາກໄມ້. ເນາະ ເຈີທີມງານລະ ໄປສອບຖາມທີມງານກ່ອນ ມື້ຄືນນີ້ເປັນຈັ່ງໃດ ໝານບໍ່? ອໍ ທົ່ງຫຍັງນໍ ພິລຶກແທ້ນີ້. ຮະ ຖາມຄົນນີ້ກ່ອນ ເປັນຈັ່ງໃດ ໄດ້ຮອກຢູ່ບໍ່? ບໍ່ໄດ້ຮອກຈັກໂຕ ໄດ້ແຕ່ຖົງນີ້ຖົງດຽວນີ້ແຫຼະ. ບໍ່ ເປັນຫຍັງນໍ ຖົງໃຫຍ່ເນາະ ດຽວຈະເປີດໃຫ້ເບິ່ງເນາະ. ຮອກບໍ່ມາເນາະຕອນນັ້ນນະ? ມາສອງໂຕບຸນ ຕອນເຊົ້າມາໂຕໜຶ່ງ ບໍ່ຕາຍ. ເດ້ ພານໝານເຮົາເດ້ ເປັນຈັ່ງໃດມື້ນີ້? ບໍ່ເລື່ອງ ແລ້ວ ພານໝານລາວບໍ່ເລື່ອງນີ້ ຮອກໂຕດຽວມື້ເຊົ້າ. ໂອ້ ແລ້ວເນາະ ບໍ່ ເຫຍສະ ແມ່ນຕິ ແມ່ນຖົງເຫຍນ້ຳສົ້ງຕິ. ອໍ ພຸ້ນເນາະ ໂຕມີນ້ຳ ໂຕມີນ້ຳໜາມ. ດຽວເປີດໃຫ້ເບິ່ງເນາະ ເບິ່ງໃກ້ໆເອົາ. ເປີດກະມັນເປັນຊິ້ນໄດ ແຍກຊິ້ນສ່ວນລະຫວາ? ໂອ້ ບໍ່ໄດ້ຖ່າຍຮູບແມ່ນຫວາ? ໃຫ້ທີມງານສົ່ງໃຫ້ ຈຶ່ງຕັດຕໍ່ໃສ່ວິດີໂອເນາະ. ເນາະ ບັກລັງໜາມໃຫຍ່ເນາະ ວ່າທີມງານອັນນັ້ນລະ ທີມງານຄົວລະ ຢ້ານມັນເນົ່າ. ອ້າຍຜູ້ໜຶ່ງເດ້ ໄດ້ຢູ່ຫວາ ຮອກລາວ? ໄດ້ແຕ່ໄກ່ນ້ອຍສອງໂຕຫັ້ນ ໄກ່ນ້ອຍສອງໂຕ ແລ້ວເນາະ ບໍ່ມີຮອກທາງນີ້. ແຄ່ເນາະ ກິນເຂົ້າກິນນ້ຳຮຽບຮ້ອຍລະ ອອກຊອກຫາຕົ້ນໝາກຄືເກົ່າ. ຊິເລາະໄປເບິ່ງກໍໝາກຕາວເນາະ ກໍໝາກຕາວຕົວນັ້ນເຫັນຮອຍບີບໜ້ອຍໜຶ່ງ ຮອຍກະຮອກກະກິນໜ້ອຍໜຶ່ງ ແຕ່ວ່າດຽວນີ້ໄຟລາມ ປ່າຂີ້ປ່າຫຍັງກະຄືຊິແມ່ນອັນໄໝ້ໝົດລະ. ບາງເທື່ອມັນຊິລົງໃສ່ອັນໝາກຕາວໝົດກະມີເນາະ. ດຽວສັງເກດນຳກັນກ່ອນ ເທື່ອມີເຫງັນບີບມີຫຍັງກະພໍໄດ້ນັ່ງເນາະ. ຊິຕິດສະໂຄບເລາະຍິງໄປເລີຍເນາະ. ຈັ່ງໃດກະຕິດຕາມນຳກັນ. ຍ່າງເລາະລົງມາເນາະ ເປັນຕົ້ນໝາກ ໝາກອັນນີ້ເນາະ ບໍ່ຮູ້ວ່າແມ່ນຕົວຫຍັງກັດ ໜ້າຈະກະຮອກບໍ່ເນາະ. ແຕ່ວ່າຕົ້ນມັນຄືວ່າຕົ້ນນ້ອຍຢູ່. ສັງເກດການມັນກ່ອນເນາະ ມັນກິນທາງໃນແບບຊີ້ລະ. ຕົ້ນໃດເນາະ? ມັນເປັນໝາກ ໝາກຫຍັງຫຼາຍ ໜ້າຈະແມ່ນກະຮອກກິນ. ເປົ້າໝາຍເຮົາມື້ນີ້ຄືພຸ້ນລະ ຕີນພູ. ຄ່ອຍເລາະຂຶ້ນໄປເນາະ ຍັງບໍ່ເຫັນຫຍັງຈັກໂຕດຽວນີ້. ມາຮອດແລ້ວເນາະ ກໍຕາວເຮົາວ່າຊິມານັ່ງຫັ້ນ ອ່າວຮົກຢູ່ເນາະ. ເບິ່ງທາງກ້ອງນີ້ກະ ໂອ້ ໂອເຄຢູ່ເດ້ ຮອຍກິນເນາະ. ນີ້ເນາະ ຮອຍເຫງັນກັນ. ໂອ້ ຮອຍເຫງັນກະຄືອ່ອນໆຢູ່ ແຕ່ວ່າກິນຫຼາຍມື້ລະ. ດນີ້ໄຄໄຟບໍ່ລາມເນາະ ຄັນໄຟລາມນີ້ຄັກກວ່ານີ້ເນາະ ເພາະວ່າຄັນໄຟລາມນີ້ແມ່ນປາຂີ້ ມັນຈະໄຟໄໝ້ນຳ ແຕ່ວ່າປາຂີ້ບໍ່ໄໝ້. ແຕ່ເບິ່ງຮອຍນີ້ກໍໂອເຄຢູ່ເນາະ. ເຮົາຊິນັ່ງນີ້ແຫຼະເນາະ ເຮົາເນາະ. ໂອ້ ຮອຍເຢັນຈາບກໍປະມານອາທິດປາຍ ສອງອາທິດເນາະ. ຮອຍກະຮອກ ຖືວ່າໂອເຄຢູ່ເດ້ເນາະ. ແຕ່ວ່າປະມານ 2 ໂມງເຮົາຈຶ່ງມາເນາະ. ດຽວຊອກເລາະກ່ອນ ເລາະຍິງເລາະຫຍັງໄປ. ລິງກໍຮ້ອງເຕັມແຖວລຸ່ມ ແຕ່ເຮົາບໍ່ຍິງເນາະ ລິງເນາະ ເອົາຕົວດຽວພໍລະ. ເລາະອ້ອມແທ້ອ້ອມວ່າເນາະ. ອ້ອມທົ່ວປ່າທົ່ວດົງເລີຍ ແຕ່ບໍ່ມີອັນກະຮອກຈັກໂຕໃຫ້ເຮົາເຫັນເລີຍ. ມັນເປັນຈັ່ງໃດວະ? ຈຳເປັນ ໄຟຄືວ່າລາມທາງນັ້ນຢູ່ເນາະ ທາງເຮົາບໍ່ລາມ ແຕ່ວ່າບໍ່ມີຮອກ. ເປັນນຳມັນລົມແດ່ບໍ່? ໝາກຂີ້ກໍເລີ່ມເໝືອນຝົນຮຳໃສ່ລະ. ຍາກເນາະ ກັບໄປຫາກໍໝາກອັນຕາວເອົາ ເລາະໃສ່ໝາກຕາວໄດ້ ແລ້ວກໍປາຂີ້ ກັບປາຂີ້ກໍຢູ່ໃກ້ໆຫັ້ນ ຊິເລາະສອງບ່ອນຫັ້ນເນາະ ໃສ່ປາຂີ້ໄດ້ ແລ້ວກໍອັນຫຼັກໆແທ້ກໍຊິນັ່ງອັນໝາກຕາວຫັ້ນລະ ວ່າໝາກຕາວກໍເອົາຮອຍກິນຫຼາຍຢູ່ເນາະ. ບາງເທື່ອກໍຊິດັກເຫງັນເລີຍຕອນແລງນະ ເພາະວ່າເຫັນຮອຍບີບ ຮອຍບີບປະມານສອງມື້ນີ້ແຫຼະ ບໍ່ເຖິງຂັ້ນໃໝ່ ບໍ່ເຖິງຂັ້ນເກົ່າເນາະ. ບາງເທື່ອມື້ແລງມັນອາດມາກິນໃໝ່ກໍມີເນາະ. ຊິນ້ອງດັກອອກ ດັກປະມານ 8 ໂມງ ເຮົາຈຶ່ງເລາະກາດລົງ. ນີ້ເນາະ ໝາກຕາວເນາະ ມີທັງໝົດສີ່ແສງ ມີແຕ່ແສງໃຫຍ່ໆຢູ່ ເຫຼືອເຟືອເນາະ ຢູ່ໜ້າກໍບໍ່ໝົດນີ້. ໄດ້ຍິນຢູ່ໃກ້ເນາະ ຄັນຢູ່ໄກແລ້ວແມ່ນບໍ່ເຫັນນະ ມັນພວກໃບພວກຫຍັງປົກແມ່ນ ເຮົາຈຳເປັນໄດ້ນັ່ງຢູ່ໃກ້ໆເອົາ. ຕັ້ງກ້ອງໃໝ່ເນາະ ຕັ້ງໃນໄລຍະໃກ້ໆສ່ຳນີ້. ຕົກຕ່ຳສອງຂີດ. ຍັງຕ່ຳອີກເນາະ. ໜ້າຈະໂອເຄແລ້ວບາດນີ້ ເອົາຍິງໝາກຕາວເບິ່ງ. ໂອເຄແລ້ວເນາະ. ຮຽບຮ້ອຍເນາະ. ຄ່ຳແລ້ວເນາະ ຮອກມາຄ່ຳແທ້ຄ່ຳວ່າ ປະມານ 6 ໂມງປາຍແລ້ວຮອກຈຶ່ງມາ. ໄດ້ຍິງຮອກຫ້າບາດເນາະ ຮອກຊິ 10 ປາຍບາດພຸ້ນກໍ 10 ປາຍໂຕພຸ້ນກໍ ແຕ່ວ່າມາຄ່ຳ ຄ່ຳແລ້ວເຮັດໃຫ້ອັນ ໝານະມາໄລ່ກັນເນາະ ທັງໄລ່ທັງກັດກັນ ທັງທ້ວງ ເຮົາຍິງແລ້ວແລ້ວກໍທ້ວງເນາະ. ໂອ້ ຍັງຢູ່ຕົ້ນສາມໂຕເນາະ ນີ້ຕົກໃກ້ໆກັນເນາະ ນີ້ ໂຕໜຶ່ງຢູ່ນີ້. ໂຕໜຶ່ງແຖວເທິງພຸ້ນ ດຽວຊອກກ່ອນເນາະ. ເຫັນລະ ອັນນີ້ໂຕທີສີ່ ຖືວ່າເຮົາຍິງຫ້າບາດບໍ່ພາດເລີຍເນາະ. ມີບາດໜຶ່ງຫັ້ນ ເຮົາຍິງສອງບາດ ມັນຊ້ຳເອົາ. ໂອ້ ຮອກມາຫຼາຍຢູ່ ແຕ່ວ່າທ້ວງ ເບື່ອແຕ່ມາຄ່ຳພຸ້ນເນາະ. ບໍ່ຮູ້ເປັນຫຍັງ ຮອກຄືວ່າມາຄ່ຳແທ້. ມັນເຂົ້າງ່ານີ້ເນາະ ເຮົາບໍ່ເຫັນ. ມັນມາທາງນີ້ແຫຼະ ຕ່ຳໆນີ້. ແລ້ວກະໂຕທຳອິດທີ່ເຮົາຖ່າຍໃຫ້ເບິ່ງຫັ້ນກະ ມັນມາແລ້ວມັນຕື່ນເຮົາ. ໂຕໜຶ່ງເນາະ ດຽວຊອກກ່ອນ. ໂຕນີ້ຊິຍິງເອົາຕາມໄມ້ເຮ້ຍ. ຍິງເອົາໄມ້ເຮ້ຍນີ້ເນາະ ເທິງນີ້ເນາະ. ເຫັນບໍ່ນີ້ ໜ້າຈະຕົກລົງແຖວນີ້ແຫຼະ. ດຽວຊອກກ່ອນ ສົງໄສ ຄົ້ນໃບໄມ້ບໍ່ນີ້. ແລ້ວເນາະ ໂຕສຸດທ້າຍ ໂຕຜູ້ ມັນແລ່ນອອກຈາກຕົ້ນໂຕນີ້ເນາະ ແລ່ນອອກແລ້ວເຮົາຍິງເລີຍນະ. ຜົນງານເຮົາໂອເຄຢູ່ ຖືວ່າໝານຢູ່ມື້ນີ້ເຮົາ. ຖ້າຮອກມາ ບໍ່ມາພ້ອມກັນນີ້ ເຮົາໜ້າຈະໄດ້ຍິງຫຼາຍກວ່ານີ້ເນາະ. ຮອກມັນລະມາພ້ອມກັນ ມາແລ້ວ ເຮົາຍິງໂຕໜຶ່ງ ທ້ວງແທ້ທ້ວງວ່າເນາະ. ໂອເຄ ດຽວຊິດັກຫີນຕໍ່ເນາະ ບາດນີ້ເນາະ. ບໍ່ແນ່ໃຈວ່າໜູຫວາຍ ຫຼືວ່າໜູນ້ອຍເນາະ. ອອກຈາກຕົ້ນຕາວແລ້ວເນາະ ຢູ່ຮອດ 8 ໂມງ ບໍ່ເຫັນອັນມີເຫັນມາ ເຫັນແຕ່ໂຕໜູແລ່ນໄປແລ່ນມາຢູ່. ເຮົາບໍ່ໄດ້ຍິງເນາະໂຕໜູເນາະ ເຮົາດັກໂຕເຫງັນ. ຄັນວ່າຍິງໂຕໜູກໍຄືຊິໄດ້ຢູ່. ຢ່າເນາະ ມາຊຸດໜ້າ ຄັນວ່າເຫັນຮອຍບີບໃໝ່ ຄ່ອຍນັ່ງໃໝ່. ຮອຍມັນຈະເກົ່າແດ່ລະ ຮອຍມັນກິນປະມານສອງສາມມື້ນະ. ຄິດວ່າມື້ນີ້ຊິມາກິນ ແຕ່ວ່າມັນບໍ່ມາ. ກະຊິກ້ານລົງໄປເນາະ ກ້ານລົງໄປຫາທີມງານກ່ອນບາດນີ້ ບໍ່ວ່າທີມງານເປັນຈັ່ງໃດ. ເຮົາພັດມາໄກກວ່າໝູ່ເນາະ ໂຟນນີ້ຫາເຂົາເຈົ້າກໍບໍ່ໄດ້. ເປັນຈັ່ງໃດ ສຳພາດດູມື້ນີ້. ໂອ້ ໄດ້ຫຍັງມາ ເປັນຈັ່ງໃດ ໝານຢູ່ວະ? ໝົດມື້ນີ້ບໍ່ເລື່ອງເລີຍ. ບໍ່ໄດ້ຮອກຈັກຕົວຕອນແລງ? ໄດ້ຮອກແຕ່ສອງໂຕມື້ ນີ້. ອໍ ພາດຫຼາຍພຸ້ນເນາະ. ພາດຫ້າບາດ. ເບິ່ງດູ ອັນພານໝານເຮົານີ້ເປັນຈັ່ງໃດ ພານໝານນີ້ ເບິ່ງດູ ມາສຳພາດດູ ໄດ້ຫຍັງແດ່? ປົກກະຕິ ໝານປົກກະຕິ ມັນຫຼົງຍິງງົວນ້ອຍເຂົາ. ເປັນຈັ່ງໃດ? ຫຼົງຍິງງົວນ້ອຍເຂົາຢູ່ນີ້. ພານໝານເຮົານີ້ໄດ້ຫຍັງແດ່ມື້ນີ້? ໄດ້ເຫງັນໂຕໜຶ່ງ. ໃຫຍ່ບໍ່ເຫງັນ? ງົວນ້ອຍໂຕໜຶ່ງ. ໂອ້ ຄັກແທ້ ອັນງົວນ້ອຍນີ້ ພຸ້ນນະ. ເບິ່ງກິນງົວນ້ອຍ ເບິ່ງແຕ່ງົວນ້ອຍເຮົາເນາະ. ໂອ້ ເບິ່ງຫາງມັນເນາະ ຫາງງົວນ້ອຍ. ອໍ ສົມວ່າພານໝານ. ເຫງັນປະມານ 2 ໂລໄດ້. ອໍ ສຸດຍອດ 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 ສຸດຍອດ. ເບິ່ງ ເອົາເຊືອກເອົາມັດໄວ້ຈຶ່ງຢູ່ ດີ ເອົາຫາມໄປຫາລົດໄປ. ນີ້ໄອ້ຕົວຢູ່ຫັ້ນເລີຍ ເປົ່າ ມຸກຢູ່ຫັ້ນເລີຍ ໄປເບິ່ງແມ່ເລືອດມັນຢູ່. ອໍ ຢູ່ນີ້ແຫຼະ. ເປົ່າກໍບໍ່ມີເນາະ ເປົ່າເຮົາ ມັນຕົ້ນເຮົາກໍບໍ່ໃສ່ມັນ. ໂອ້ ຕົ້ນທີ່ມັນ ປາເຂົາ. ເອົາໄປແລ້ວ ທີມງານເຮົາຍິງງົວນ້ອຍ ຄັກໆໆ ມື້ນີ້ນະ ໝານຂະໜາດ ເມັ້ນກໍໄດ້ ນີ້ກໍໄດ້ເນາະ. ໂອ້ ໄດ້ເລື່ອງ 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 ໄດ້ເລື່ອງ. ນີ້ ຄວາມຫວັງ ຄວາມຫວັງ. ໂອເຄ ນີ້ມາຫຶງແລ້ວ ບໍ່ໄດ້ເຈີມັນ ເນາະ. ຜົນງານມື້ນີ້ ອອກກະຫຼາຍຄົນ ຍິງກະໄດ້ 10 ປາຍເນາະ ນ້ອງໝານອີກຕົວໜຶ່ງ ແມງໄຕເຄືອ ປະມານໂລປາຍ ຈ່ອຍຢູ່. ໂອເຄເນາະ ບັດນີ້ຊິກະ ຊິຄົວຊິຫຍັງ ປັນກັນ ແລ້ວກະຊິແບ່ງກັນບັດນີ້. ເຈີກັນໃໝ່ເນາະ ຄລິບຕໍ່ໄປເນາະ.